ເອົາ ກາບສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງ. ມື້ນີ້ເຮົາກະຊິມາໃສ່ຂາຕັ້ງກ້ອງພີ່ນ້ອງ ຂາຕັ້ງກ້ອງແບບລຸ້ນຄອງຄໍເນາະພີ່ນ້ອງ. ກະມາເບິ່ງກັນເລີຍພີ່ນ້ອງວ່າຊິເປັນຈັ່ງໃດພໍ່ແມ່ພີ່ນ້ອງເນາະ. ບ່າວບົວກະພາກສຽງເອົາເນາະພີ່ນ້ອງເນາະ. ມື້ນີ້ເຮົາກະຊິພາໄປເຮືອນນ້ອງອາເບີຍພີ່ນ້ອງ ແລະເຮືອນທາງອ້າຍແກ້ວພີ່ນ້ອງເນາະ. ກະຢ່າລືມຝາກກົດໄລກົດຕິດຕາມໃຫ້ບ່າວບົວແດ່ເດີພໍ່ແມ່ພີ່ນ້ອງເນາະ. ເຮົາກະທົດລອງຂາຕັ້ງກ້ອງໃໝ່ ແທ້ຈິງເຮົາກະໄດ້ຊື້ມາດົນແລ້ວພີ່ນ້ອງ ແຕ່ເຮົາກະບໍ່ໄດ້ໃຊ້ພີ່ນ້ອງ ເພາະວ່າມັນໃຊ້ໄດ້ແຕ່ລຸ້ນແນວຕັ້ງພີ່ນ້ອງ ແຕ່ວ່າແນວນອນໃຊ້ບໍ່ໄດ້. ແຕ່ວ່າເຮົາກະໄປປັບປຸງມັນໜ້ອຍໜຶ່ງພີ່ນ້ອງ ໃຫ້ມັນໄດ້ແນວນອນເນາະພີ່ນ້ອງເນາະ. ຄັບ ເອົ້າ ທາງຕັນນີ້ຫວ່າ. ໄປໃສ? ອໍ ເຮັດຫຍັງເນາະ? ເຈາະກະປ໋ອງກະປາ ກະປ໋ອງກະປາ ກະປ໋ອງ. ເອີ ຖ່າຍເບິ່ງສະບາຍ ເຫັນບໍ່ພີ່ນ້ອງ? ບໍ່ໄດ້ຈັບກ້ອງເລີຍ ບັດນີ້ສະບາຍເລີຍເນາະພີ່ນ້ອງ. ແລ້ວເນາະ ໂອ້ ເດ້ ເອົາໄປເຕະເອົາໄໝ? ເປົາະ ບາດດຽວໄດ້ກິນໂລດ. ສະຫວັດດີຄັບ ສະບາຍດີພີ່ນ້ອງ. ໂອ້ ເບິ່ງຄັບ ໂອ້ ບ້ານນ້ອງອາເບີຍນະຄັບ ພີ່ຄັບ ເພິ່ນເປີດໄຟປັບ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 ມາດຽວເນາະພີ່ນ້ອງ. ສະຫວັດດີ ແລະກະສະບາຍດີເດີພໍ່ແມ່ພີ່ນ້ອງເນາະ. ນີ້ກະມາຕິດຕາມວິຖີຊີວິດນ້ອງອາເບີຍເນາະ. ໂຕບ້ານເພິ່ນປຸບປັບປຸບປັບ ບາດດຽວເພິ່ນເປີດເນາະ ອະລິພໍ່ແມ່ພີ່ນ້ອງ. ພໍ່ແມ່ພີ່ນ້ອງເນາະ ຣີວິວຄ່າວໆເນາະ ພໍ່ແມ່ພີ່ນ້ອງເບິ່ງວິຖີຊີວິດເຮືອນນ້ອງອາເບີຍເດີເນາະ. ບ່າວບົວກະບໍ່ຈຳເປັນຕ້ອງຈັບກ້ອງເລີຍພີ່ນ້ອງ ບັດນີ້ເນາະ ແບບມີ AI ພີ່ນ້ອງເນາະ AI ແບບສາມາດຖ່າຍແບບ ບໍ່ວ່າໃນເອິກໃດພີ່ນ້ອງເນາະ ບໍ່ຈຳເປັນຕ້ອງໄດ້ອັນນັ້ນເນາະ ມີຂາຕັ້ງກ້ອງພີ່ນ້ອງ ບໍ່ແມ່ນ AI. ມາເບິ່ງເນາະພີ່ນ້ອງເນາະ ຮອບໆບ້ານເພິ່ນເນາະ ພີ່ນ້ອງ. ໂອ້ ເຫັນບໍ່ພີ່ນ້ອງ ນີ້ ບ້ານເພິ່ນມີເຂົ້າພີ່ນ້ອງເນາະ ບ້ານນ້ອງອາເບີຍມີເຂົ້າເນາະ ເຫັນບໍ່ ເຂົ້າມັນເກີດເດ້ນີ້ ຮອດມັນອອກດອກແລ້ວກໍມີເດ້ນີ້ ເຫັນບໍ່ພີ່ນ້ອງ. ຣີວິວພີ່ນ້ອງ ນີ້ຈັກຊິຖ່າຍຫຍັງໃຫ້ເບິ່ງ ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ບ້ານເພິ່ນກໍຂຽວອຸ້ມທຸ່ມເນາະ ໃບໄມ້ກໍໄດ້. ບັນຍາກາດຍາມແລງໆ ພໍ່ແມ່ພີ່ນ້ອງເນາະ ມື້ນີ້ກໍເລີຍ ຖ່າຍຫຍັງລະບັດນີ້. ເພິ່ນພີ່ນ້ອງ ສະບາຍເນາະ ການຖ່າຍຄລິບພີ່ນ້ອງເນາະ. ເອົາ ເຮົາຊິມາເບິ່ງຈາກເຮືອນນ້ອງອາເບີຍຫາເຮືອນເຮົາ ພໍ່ແມ່ພີ່ນ້ອງເນາະ ວ່າຊິໄກສ່ຳໃດ ພໍ່ແມ່ພີ່ນ້ອງ. ໄປ let's go. ແລະກໍລ່າສຸດກໍລົດກໍຢາງແຕກເນາະພີ່ນ້ອງເນາະ. ເອົາ ສຳລັບຄລິບນີ້ເຮົາກໍຊິຂໍອຳລາພໍ່ແມ່ພີ່ນ້ອງເນາະ. ກ່ອນອື່ນກໍຢ່າລືມຝາກກົດໄລ ກົດຕິດຕາມໃຫ້ບ່າວບົວແດ່ເດີພໍ່ແມ່ພີ່ນ້ອງເນາະ. ລົດຢາງແຕກເນາະ ລ່າສຸດກໍໄປບໍ່ຮອດໃສກໍແຕກແລ້ວເນາະພີ່ນ້ອງເນາະ ຢາງກໍໄດ້ເນາະ. ຂອບຄຸນຫຼາຍໆເດີທີ່ກົດຕິດຕາມບ່າວບົວ. ບາຍບາຍພີ່ນ້ອງ.